ເວົ້າເລື່ອງ FC ມາຊື້ເຄື່ອງຊ່ວຍເນາະ ອັນນີ້ກໍຕ້ອງຂອບໃຈຫຼາຍໆເນາະ. ມີລູກຄ້າຜູ້ໜຶ່ງເພິ່ນມາ ເພິ່ນກາຍແຖວວຽງນີ້ ກາຍແຖວຂ້ອຍຢູ່ນີ້ປະມານ 10 ໂມງກາງຄືນ ເພິ່ນໂທມາ ໂອ້ຍ ຂ້ອຍຢາກມາຊື້ນ້ຳຢາຊ່ອຍເຈົ້າ ຈັ່ງຊີ້ ຂ້ອຍເບິ່ງຄລິບເຈົ້າຫຼາຍ ຄືຊິເຫັນຜົນ ແລ້ວກະຂ້ອຍຊິໄປລອງ ຄັນໂອເຄລະຊິຊື້ຊ່ອຍເດີ ວ່າຊັ້ນ. ຂ້ອຍລະມັກເຈົ້ານະ ສູ້ຊົນຊີວິດ ເຮັດຄລິບເຮັດຫຍັງ ສູ້ຊີວິດຂະໜາດ ມັນຄືຂ້ອຍກັບຕອນຍັງໜຸ່ມເລີຍ ເພິ່ນວ່າຊັ້ນເດ້. ຄົນເຮົາຕ້ອງສູ້ຊົນໄປຈັ່ງຊີ້ແຫຼະ ຫາຢູ່ຫາກິນ. ມີໜ້ອຍກໍເອົາໜ້ອຍ ດົນໄປມັນກໍຮັກມີແນວໄດ້ຫຼາຍ ຮັກມີຄົນສະໜັບສະໜູນດອກ ເພິ່ນວ່າ. ເພິ່ນກໍມາຊື້ຊ່ວຍ ເພິ່ນຖາມນ້ຳຢາຈະມີຈັກລຸ້ນຈັກແບບເນາະ ທີ່ວ່າໃສ່ກ່ຽວກັບລົດ. ຫາກວ່າຕອນນີ້ເຮົາມີຢູ່ສາມສິນຄ້າເນາະ ສິນຄ້າທີໜຶ່ງກໍຄືລ້າງຈັກ ລ້າງຊ່ວງລ່າງ ສິນຄ້າທີສອງກໍຄືລ້າງຄາບເຫຼືອງ ໂຕທີສາມກໍລ້າງຢາງໝາກຕອຍ. ເພິ່ນກໍຊື້ຊ່ວຍ ນອກຈາກຊື້ເຄື່ອງຍົກເຊັດແລ້ວຍັງບໍ່ພໍ ເພິ່ນໄປເອົາເບຍຢູ່ຫຼັງລົດອີກເນາະ ເອົາເບຍຢູ່ຫຼັງລົດອີກສາມປ່ອງ ປັນໄອ້ນ້ອງທີມງານຂ້ອຍເນາະ ເພາະວ່າເດິກແລ້ວຂ້ອຍບໍ່ກ້າລຸກຂຶ້ນຜູ້ດຽວ ຂ້ອຍບອກໃຫ້ໄອ້ນ້ອງທີມງານລຸກເບິ່ງ ຢ້ານວ່າບຸກຄົນທີ່ວ່າມາສ້າງຄວາມປັ່ນປ່ວນຫັ້ນນະ ເຮົາກໍບໍ່ແນ່ໃຈເນາະ. ເອົາເບຍຢາຍອີກ ແລ້ວກໍເອົາໝາກຫຸ່ງ ເອົາຜັກທີ່ວ່າເພິ່ນເອົາມາແຕ່ຕ່າງແຂວງມາແບ່ງປັນອີກ. ອັນນີ້ ໂອ້ ຖືວ່າຂອບອົກຂອບໃຈຫຼາຍໆເດີອ້າຍເດີ. FC ແບບນີ້ຄັກຫຼາຍ ແບບນີ້ແຫຼະທີ່ທຸກຄົນທີ່ຂາຍເຄື່ອງຕ້ອງການ. ບາງເທື່ອກະການຂາຍເຄື່ອງ ຫຼື ເຮັດຄອນເທັນນີ້ກະຖືກມີຄົນດ່າ ມີຄົນຄອມເມັນແບບລົບໆ ແຕ່ມາເຈີກັບຄົນແບບນີ້ ຖືວ່າດີເລີຍເນາະ ມີກຳລັງໃຈໃຫ້ສູ້ຕໍ່. ຖືວ່າສົມມຸດວ່າຄືເບຍຄືຜັກຊີ້ ເຮົາກໍຊື້ໄດ້ເນາະ ແຕ່ວ່າມັນເວົ້າເລື່ອງຄວາມພູມໃຈ ເລື່ອງຄວາມດີໃຈທີ່ມີຄົນ ຫຼືວ່າມີ FC ຜູ້ໜຶ່ງຢາກສະໜັບສະໜູນເຮົາ ແລ້ວກໍສົ່ງເສີມເຮົາ. ເອົ້າ ຖືວ່າດີທີ່ສຸດເນາະ. ຂອບໃຈຫຼາຍໆເດີອ້າຍເດີ.